ບັກຫຼ້າໄດ້ເງິນມາແລ້ວກະ ບັກຫຼ້າຊື້ຫຍັງລູກ? ຊື້ຢາມາໃຫ້ພໍ່. ຊື້ຢາມາໃຫ້ພໍ່. ແມ່ນ. ຢາຫຍັງແດ່ຈະຊື້ມາໃຫ້ພໍ່? ຢາດີກະເພາະ. ຢາດີກະເພາະ ປ່ວຍເນາະ. ເອົາ ນຳບ່າວມີ 100,000 ກີບເດີ. ຂອບໃຈ. ໂດຍ ຂອບໃຈ ຂອບໃຈຄືກັນ. ຂາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ສຳລັບມື້ນີ້ບ່າວແກ້ວກະມາເບິ່ງອີກເຂດໜຶ່ງເນາະພີ່ນ້ອງເນາະ. ຖືວ່າທາງພີ່ນ້ອງເພິ່ນໂທມາບອກບ່າວແກ້ວວ່າ ຢາກໃຫ້ບ່າວແກ້ວມາເບິ່ງມາສຳພາດເບິ່ງເນາະ ເປັນຈັ່ງໃດເນາະພີ່ນ້ອງເນາະ. ຖືວ່າລາວຢູ່ກັບລູກຫ້າຄົນວ່າຊັ້ນພີ່ນ້ອງເນາະ. ຜູ້ເປັນພໍ່ກະປ່ວຍພີ່ນ້ອງເອີຍ ກະເປັນໂລກຕັບວ່າຊັ້ນ. ແລ້ວກະບ່າວແກ້ວກະ ມື້ນີ້ມີເວລາ ບ່າວແກ້ວກະຊິມາເບິ່ງເນາະພີ່ນ້ອງ ເປັນຈັ່ງໃດກະຕິດຕາມຮັບຕິດຕາມຊົມໄປນຳກັນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຖືວ່າບ່າວແກ້ວກະຊິເຂົ້າໄປຫາເພິ່ນເນາະພີ່ນ້ອງ. ເປັນຈັ່ງໃດກະເລື່ອງລາວຂອງເພິ່ນກະຍັງບໍ່ຮູ້ວ່າຊັ້ນເນາະ. ຕອນນີ້ບ່າວແກ້ວກະຢູ່ທີ່ທົ່ງໄຮ່ທົ່ງນາວ່າຊັ້ນພີ່ນ້ອງເອີຍ. ບ່າວແກ້ວກະຍາດເວລາມາຄືກັນພີ່ນ້ອງເອີຍ ອັນນີ້ກະໄດ້ ແຕ່ວ່າບ່າວແກ້ວກະຊິເຂົ້າໄປເບິ່ງເນາະ. ໂອເຄພີ່ນ້ອງເອີຍ ຖືວ່າຕິດຕາມຮັບໄປນຳກັນເນາະ ເປັນແນວໃດກະ ຕອນນີ້ກະມາຮອດເຮືອນ ຫຼືວ່າຖຽງຂອງເພິ່ນກະຍັງບໍ່ຮູ້ເນາະພີ່ນ້ອງ ແຕ່ວ່າມາຮອດແລ້ວເນາະພີ່ນ້ອງເນາະ. ກະຄືປະມານວ່າຖຽງກັບເຮືອນກະຄືວ່າອັນດຽວນີ້ແຫຼະພີ່ນ້ອງເອີຍ. ເບິ່ງຊົງນີ້ກະຮູ້ເນາະພີ່ນ້ອງ ແຕ່ວ່າລາວເຮັດຍັງບໍ່ແລ້ວເນາະວ່າຊັ້ນ. ແລ້ວສົ່ງນ້ອງໄປຊິໄດ້ບໍ່ລູກ? ໄດ້ແລ້ວບໍ່? ຕັ້ງມົກຕັ້ງໃຈເດີ ເຈມເດີ ຫຍອກກັນໄດ້. ສະບາຍດີລູກ. ສະບາຍດີ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ ບໍ່ໄດ້ກິນ. ຍັງບໍ່ໄດ້ກິນ. ມີຫຍັງກິນແລງລູກ? ບໍ່ມີຫຍັງ. ບໍ່ມີ. ບໍ່ມີຫຍັງກິນ. ບໍ່ມີຫຍັງກິນເລີຍ. ໂດຍ ໜຶ້ງລະບໍ່ເຂົ້າ? ຍັງ. ຍັງເນາະ. ໂດຍ. ພໍ່ແມ່ລູກໄປໃສ? ພໍ່ແມ່ລູກກະ ໄປທຳງານ. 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 ຢູ່ແຕ່ເຈົ້າສີ່ຄົນນີ້ບໍ່? ໂດຍ. ພໍ່ກະເຈັບປ່ວຍ. ພໍ່ເຈັບປ່ວຍ. ໂດຍ. ດຽວໆ ຂໍອະນຸຍາດເດີ. ພໍ່ຫຼ້າປ່ວຍອີ່ຫຍັງ? ລາວເປັນຫຍັງລາວຈຶ່ງປ່ວຍ? ກະເພາະ ເປັນກະເພາະ. ເປັນກະເພາະ ລຳໄສ້. ກະເພາະລຳໄສ້. ໂດຍ. ແມ່ຫຼ້າເດ້? ແມ່ໄປຫາເງິນ. ໄປຫາເງິນ ໄປຫາເງິນ ມາປົວພໍ່. ໄປຫາເງິນມາປົວພໍ່. ໂດຍ. ໂດຍ. ອີ່ຫຼ້າຊື່ຫຍັງເຈົ້າລູກ? ຊື່ຕັນ. ຊື່ຕັນ. ຫຼ້າເດ້? ລຳເພັດ. ລຳເພັດ. ເຈົ້າ. ຊື່ເຈມ. ຊື່ເຈມ. ອີ່ຫຼ້າເດ້? ຊື່ພວງ. ພວງ. ຜູ້ຊາຍເຈົ້າບໍ່? ເຈົ້າເປັນຜູ້ຊາຍບໍ່ລູກ? ຜູ້ຊາຍ. ອາຍຸຈັກປີລະເຈົ້າ? 11. ອີ່ຫຼ້າເດ້? ບໍ່ແມ່ນນະ. 8 ປີ 7 ປີ. 7 ປີ. ເຈົ້າເດ້ລູກ? ເຈົ້າເປັນອ້າຍບໍ່? ເປັນອ້າຍຂອງນາງຕັນບໍ່? ບໍ່ ໂຕນີ້ເປັນນ້ອງ. ອັນນີ້ເປັນນ້ອງ ເຈົ້າເປັນເອື້ອຍບໍ່ລູກ? ແມ່ນ. ສະແດງວ່າເຈົ້າອາຍຸ 9 ປີບໍ່ວ່າຊັ້ນເນາະ. 9 ປີ. ໂດຍ ອີ່ຫຼ້າເດ້? ອີຫຍັງຄືສັ່ນທອດໆລູກ? ໜາວບໍ່? 6 ປີ. 6 ປີ. ອີ່ຫຼ້າມີເຂົ້າກິນຢູ່ບໍ່ລູກ? ບໍ່ມີ. ບໍ່ມີ. ເຄື່ອງນຸ່ງເຄື່ອງຫົ່ມມີຢູ່ບໍ່? ບໍ່. ບໍ່ມີ. ເຮືອນອີ່ຫຼ້າຢູ່ໃສລູກ? ບໍ່ມີເຮືອນ. ບໍ່ມີເຮືອນ. ແມ່ນ. ຢູ່ນີ້ເລີຍບໍ່? ແມ່ນ. ອັນນີ້ບໍ່ເຮືອນ? ແມ່ນ. ແມ່ນແລ້ວ. ອີ່ຫຼ້ານອນຢູ່ພີ້ເລີຍບໍ່? ແມ່ນ. ຢູ່ຕະຫຼອດປົນຕະຫຼອດແລງຢູ່ນີ້ເລີຍບໍ່? ໂດຍ. ແຕ່ລະມື້ ອີ່ຫຼ້າໄດ້ກິນຫຍັງແຕ່ລະມື້? ແຕ່ລະມື້ຂຸດກະປູ ຂຸດຂຽດ. ກະປູ ຂຽດ. ແມ່ນ. ອີ່ຫຼ້າໄປຊອກເອງບໍ່ລູກ? ໂດຍ. ໄດ້ຫຼາຍຢູ່ບໍ່ແຕ່ລະມື້ກໍໄດ້? ບໍ່ໄດ້ຫຼາຍ ໄດ້ຄືລະສອງສາມໂຕ. ສອງສາມໂຕ. ກຸ້ມກິນຢູ່ບໍ່? ບໍ່ກຸ້ມ. ບໍ່ກຸ້ມ. ເຈົ້າຄືສັ່ນແທ້ລູກ? ໂອ້ ໜາວເນາະ. ຫົ່ມຜ້າຊະລູກໄປ ຫົ່ມເນາະ. ຢ້ານບໍ່? ຢ້ານນ້າບ່າວບໍ່? ນ້າບ່າວໜ້າໂຫດເດ້ ນ້າບ່າວເດ້. ແຕ່ວ່ານ້າບ່າວບໍ່ໄດ້ຮ້າຍດອກ. ເຄີຍເຫັນນ້າບ່າວບໍ່? ບໍ່ເຄີຍ. ນ້າບ່າວຊື່ບ່າວແກ້ວເດີ ເຂົ້າໄປເບິ່ງຢູ່ຢູທູບ ຢູທູບເບີກະບ່າວແກ້ວແຊນແນວ. ເຫັນຫຼາຍໆດອກ. ພີ່ນ້ອງທາງບ້ານນາແພກເຮົານີ້ກໍຫຼາຍຄົນ. ນ້າບ່າວມາຊ່ອຍເດີ. ໂດຍ. ນ້າບ່າວຫາກະເຈາະນ້ຳແລ້ວຢູ່ທີ່ນີ້ນະ ແຖວນີ້ແຫຼະ. ໂດຍ. ມາຊ່ອຍ. ຊື່ບ່າວແກ້ວ ແລ້ວກະນ້າບ່າວກະຢູ່ໃກ້ໆນີ້ແຫຼະ ຢູ່ບ້ານກົກບົກນາລັກ. ໂດຍ. ພໍ່ອີ່ຫຼ້າປ່ວຍຈັກປີແລ້ວລູກ? 2-3 ປີແລ້ວ. 2-3 ປີແລ້ວ. ໂດຍ. ບໍ່ໄດ້ເອົາອັນລາວໄປໂຮງໝໍບໍ່? ບໍ່ໄດ້ໄປກວດບໍ່? ບໍ່ມີເງິນ. ບໍ່ມີເງິນໄປ. ໂດຍ. ບໍ່ມີເງິນໄປເນາະ. ໂດຍ. ແຕ່ວ່າ ແຕ່ເຈົ້າກໍຢາກໃຫ້ລາວໄປໂຮງໝໍຢູ່ບໍ່ລູກ? ຢາກໃຫ້ໄປ ຢາກໃຫ້ໄປ ບໍ່ມີເງິນ. ແຕ່ບໍ່ມີເງິນເນາະ. ໂດຍ. ເຮັດຈັ່ງໃດກໍຊິໄດ້ມີເງິນບັດນີ້ເນາະ. ໂດຍ. ແຕ່ເຈົ້າກໍຍັງນ້ອຍຢູ່ ໄປຫາເງິນກໍບໍ່ໄດ້ເນາະ. ໂດຍ. ນີ້ຖ້າເບິ່ງຈັ່ງຊັ້ນນະເນາະ. ໂດຍ. ຄືວ່າຍິນຂ່າວວ່າມີອ້າຍເຈົ້າຜູ້ໜຶ່ງວ່າ ຜູ້ໃດຜູ້ເປັນອ້າຍເຈົ້າ ມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຄືວ່າມີອ້າຍຜູ້ໜຶ່ງວ່າໄປຮັບຈ້າງຕັດອ້ອຍວ່າຊັ້ນ. ອັນນີ້ ຜູ້ນີ້ບໍ່? ເຈົ້າບໍ່ໄປນະລູກ? ໂດຍ. ໄດ້ຢູ່ບໍ່? ໄດ້ ໄດ້ມື້ລະຈັກພັນລູກ? ໄດ້ມື້ລະ 10 20 ພັນ. 10 20 ພັນ. ໂດຍ. 10 20 ພັນ. ເຂົາອັນມາຮັບເອົາບໍ່ ຫຼືວ່າແນວໃດ? ຍ່າງໄປ. ຍ່າງໄປ. ຍ່າງໄກບໍ່ແຕ່ນີ້ຫາແນວສວນອ້ອຍ ໄກບໍ່? ໄກ. ໄກ. ຈັກກິໂລລູກ? ຮູ້ບໍ່? ບໍ່ຮູ້. ຈັກຫຼັກນະ? ລາວຫັ້ນວ່າຈັກຫຼັກ? 2 ຫຼັກ. 2 ຫຼັກ. ປາດໂທ້ ນ້າບ່າວຂີ່ລົດມາກວ່າໄດ້ 2 ຫຼັກໂຕນີ້ ປະມານກະ 7-8 ຫຼັກນີ້ແຫຼະເນາະ. ໂດຍ. ສວນອ້ອຍ ຂ້າມນີ້ບໍ່? ບໍ່ ໄປພຸ້ນ. ໄປພຸ້ນ ທາງອັນນ່າ ກົກບົກນາລັກນີ້ບໍ່? ແມ່ນ. ມື້ລະ 10 20 ພັນ. ບັກຫຼ້າໄດ້ເງິນມາແລ້ວກະ ບັກຫຼ້າຊື້ຫຍັງລູກ? ຊື້ຢາມາໃຫ້ພໍ່. ຊື້ຢາມາໃຫ້ພໍ່. ຢາຫຍັງແດ່ຈະຊື້ມາໃຫ້ພໍ່? ຢາດີກະເພາະ. ຢາດີກະເພາະ ແອນຕາຊິນບໍ່ລູກ? ແມ່ນ. ໄດ້ແລ້ວກະຊື້ຢາມາໃຫ້ພໍ່. ແມ່ນ. ເທື່ອລະແຜ່ນສອງແຜ່ນວ່າຊັ້ນເນາະ. ໂດຍ. ຄວາມຝັນອັນລູກຢາກໄດ້ຫຍັງຕອນນີ້? ຢາກໄດ້ລົດຈັກ. ຢາກໄດ້ລົດຈັກ. ພໍ່ປ່ວຍຢາກໄດ້ລົດຈັກບໍ່ລູກ? ແມ່ນ. ຄັນພໍ່ບໍ່ປ່ວຍ ຂໍຫາເງິນໃຫ້ ຢາກໄດ້ລົດຈັກຂີ່ໄປບໍ່? ແມ່ນ. ໄປໂຮງຮຽນ ໄປໂຮງຮຽນ. ບໍ່ມີເງິນ ບໍ່ມີເງິນເນາະ. ໂດຍ. ເຮັດຈັ່ງໃດບັດນີ້ ບັດໄດ້ລົດຈັກຊິມີເງິນອັນເຕີມນ້ຳມັນບັດນີ້? ຫາ ຫາເອງ. ໄປຫາແນວໃດຈຶ່ງຊິໄດ້ບັດນີ້? ຊິກຸ້ມບໍ່ຊະ? ໄປຕັດອ້ອຍ ໄປຕັດອ້ອຍ. ບັດຢາງລົດຊອດອີ່ຫຍັງນີ້ເດ ຊິເຮັດຈັ່ງໃດບັດນີ້ ຊິປ່ຽນໄດ້? ບໍ່ມີ. ຈອດໄວ້ບໍ່ລູກ? ໂດຍ. ຄວາມຝັນຢາກໄດ້ລົດຈັກ ຄືວ່າພໍ່ປ່ວຍຢາກໄດ້ລົດຈັກວ່າຊັ້ນ. ເອົາຈັ່ງຊີ້ຊະລູກ ພໍ່ເຮົາປ່ວຍ ຫຼັກໆກໍຢາກໄດ້ເງິນ ບໍ່ຫຼວງບໍ່ຫຼາຍກະ ຄັນມີຜູ້ໃຫຍ່ໃຈດີເພິ່ນຢາກຊ່ອຍໃຫ້ ແລ້ວກະເອົາຕາມເພິ່ນເນາະ. ໂດຍ. ຍັງບໍ່ທັນ ຄວາມຝັນວ່າກວ້າງໄກ ມີຫຍັງກະ ຄັນເພິ່ນຊ່ອຍຫຍັງກະເອົາເນາະ. ໂດຍ. ຄັນເພິ່ນບໍ່ຊ່ອຍຫຍັງກະບໍ່ວ່າກັນ ເພາະວ່ານີ້ກະໄດ້ເນາະ. ເຄື່ອງນຸ່ງເຄື່ອງຫົ່ມເດ ມີນຸ່ງບໍ່? ບໍ່. ບໍ່ມີ. ໂທລະສັບໃຊ້ມີບໍ່? ບໍ່. ບໍ່ມີເລີຍ. ນອນກາງຄືນໜາວບໍ່ລູກ? ໜາວ. ໜາວ ບໍ່ມີຜ້າເນາະ. ໂດຍ. ໜາວແຮງບໍ່? ໂດຍ. ໜາວຄືບັກຫຼ້ານີ້ສັ່ນຕັດໆໆໆແລ້ວນີ້ເນາະ. ໂດຍ. ຂະໜາດຍັງບໍ່ທັນເດິກເດ້ນີ້. ລູກບໍ່ໄດ້ໄປໂຮງຮຽນບໍ່? ບໍ່ ບໍ່ມີເງິນ. ບໍ່ມີເງິນໄປ. ໂດຍ. ເນາະ ບໍ່ມີເງິນໄປ. ບັກຫຼ້ານີ້ໄປຕັດອ້ອຍໄປຜູ້ດຽວບໍ່ ຫຼືໄປນຳເອື້ອຍ? ໄປນຳໝູ່. ໄປນຳໝູ່ ໝູ່ມາຊວນໄປບໍ່? ໂດຍ. ຕັດອ້ອຍແບບໃດ? ນ້າບ່າວບໍ່ເຄີຍຕັດໄດ້ອ້ອຍເດ້. ຕັດແບບ ສາງແລ້ວກໍຕັດ. ສາງແລ້ວກໍຕັດບໍ່? ແມ່ນ. ມີແຕ່ຕັດປາຍມັນອອກບໍ່? ແມ່ນ. ປາຍມັນແລ້ວກໍມັດ. ເພິ່ນໃຫ້ຕັດນະ ເພິ່ນເອົາເປັນມັດ ຫຼືວ່າເປັນແນວໃດລູກ? ເປັນມັດ. ເປັນມັດ. ມັດໜຶ່ງເທົ່າໃດເພິ່ນໄລ່ໃຫ້? ມັດໜຶ່ງລະພັນ. ມັດລະພັນ. ແມ່ນ. ໂດຍ. ມື້ໜຶ່ງເຈົ້າໄດ້ຈັກມັດລູກ? ມື້ໜຶ່ງນະ ໄດ້ 10 ມັດ. 10 ມັດ. ໂດຍ. ມັດລະພັນ 10 ມັດ 10 ພັນ ປາດຕິໂທ. ຕັດບໍ່ໄດ້. ຕັດບໍ່ໄດ້ເນາະ. ໂດຍ. ມັດລະພັນ 10 ມັດກະ 10 ພັນກີບໜຶ່ງ ໝົດມື້ໄດ້ 10 ມັດບໍ່ລູກ? ໂດຍ. ໄດ້ເງິນມາແລ້ວກໍຊື້ຢາໃຫ້ພໍ່ເນາະ. ໂດຍ. ເຂົ້ານ້ຳນີ້ກຸ້ມກິນບໍ່ແຕ່ລະມື້ແຕ່ເຈົ້າ? ບໍ່ກຸ້ມ. ບໍ່ກຸ້ມ. ປີນີ້ໄດ້ເຂົ້າຈັກສອບລູກ? ໄດ້ 10 ສອບ. 10 ສອບ. ສອບ. 10 ສອບ. ນາບໍ່ຫຼາຍບໍ່ ຫຼືວ່າເປັນແນວໃດ? ບໍ່ໄດ້ຫຼາຍ ນາບໍ່ຫຼາຍ. ຈັກໄຮ່ລວມທັງໝົດ? ນາ 5 ໄຮ່. 5 ໄຮ່. 5 ໄຮ່. ກິນເຂົ້າທ່ຽງກັບຫຍັງເຈົ້າ? ກັບກະປູ. ກະປູ ເຈົ້າໄປຂຸດບໍ່? ໂດຍ. ຂຸດແລ້ວເອົາມາປົ່ນເນາະ. ໂດຍ. ປົ່ນໄວ້ຕາມອັນເນາະ ຊົນນະບົດເຮົາເນາະ. ໂດຍ. ມີແຕ່ວ່າປົ່ນເນາະ ປົ່ນຊີ້ນຫຼາຍໆ ໃສ່ນ້ຳຫຼາຍໆ ແລ້ວພາກັນຈ້ຳເນາະ ອີ່ມແລ້ວກໍຢູ່ ວ່າຊັ້ນເນາະ. ນ້າບ່າວກໍເຄີຍຜ່ານຢູ່ເລື່ອງນີ້ນະ. ໂດຍ. ໂສ້ງເສື້ອນີ້ຄົນລະຊຸດບໍ່ນີ້? ໂດຍ. ນັ່ງແຈບລູກ ນັ່ງແຈບ. ໂອເຄ ໄດ້ແລ້ວ. ຄືເປື້ອນແທ້ ເຈົ້າໄປຫຼິ້ນຂີ້ຕົມບໍ່? ຈົກກະປູ. ຫາກະມາແຕ່ຂຸດກະປູ. ຈົກກະປູ. ໂດຍ. ຄືວ່າຍິນວ່າ ແຕ່ເຈົ້າໄປອັນນ່າ ກົ້ນມັນແມ່ນບໍ່? ໄປກົ້ນມັນຮັບຈ້າງ. ກົ້ນມັນຮັບຈ້າງ. ໂດຍ. ເພິ່ນຈ້າງແນວໃດ? ເປັນວັນ ຫຼືວ່າເປັນກະສອບ? ເປັນກະສອບ. ກະສອບເທົ່າໃດເພິ່ນໄລ່ໃຫ້? ກະສອບລະ 10 ພັນ. ກະສອບ 10 ພັນ. ໄປໝົດທຸກຄົນນີ້ບໍ່? ບໍ່. ໄປຈັກຄົນລູກ? ໄປສອງຄົນ. ສອງຄົນ ສອງເອື້ອຍນ້ອງນີ້. ໂດຍ. ມື້ໜຶ່ງໄດ້ ຄົນໄດ້ຈັກສອບລູກ? ມື້ລະໄດ້ສອງສອບ. ສອງສອບ ສອງຄົນ ຄົນລະສອບບໍ່? ໂດຍ. ໄດ້ເງິນ 20 ພັນກີບ. ໂດຍ. ພີ່ນ້ອງເອີຍ ຈັກກະບາບກະບໍ່ບັດນີ້ເນາະ 20 ພັນກີບ. ແຕ່ວ່າສຸໄປຕະຫຼອດບໍ່? ໂດຍ. ມື້ອື່ນນີ້ກໍໄປບໍ່ລູກ? ໄປ. ບໍ່ໄດ້ໄປ. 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 ພໍ່ນະຢູ່ເຮືອນບໍ່ ຫຼືວ່າພໍ່ກໍໄປນຳບໍ່? ບໍ່ ພໍ່ຢູ່ເຮືອນ. ຢູ່ເຮືອນເນາະ. ໂດຍ. ລາວປ່ວຍ ລາວໄປບໍ່ໄດ້ເນາະ. ໂດຍ. ລາວຈ່ອຍແບບເຫຼືອງເນາະ. ໂດຍ. ມີແຕ່ວ່າໃຫ້ຈຸລູກເບິ່ງພໍ່ນີ້ເດີ. ໂດຍ. ກໍຄືວ່າເປັນແນວໃດກໍເບິ່ງແຍງເພິ່ນແດ່. ໂດຍ. ອັນໃດທີ່ເຮັດໄດ້ແລ້ວກໍເຮັດໄປເນາະ. ໜຶ້ງເຂົ້າໃຫ້ເພິ່ນກິນ ແລ້ວກໍຫົດຜັກຫົດຫຍ້າ. ປູກຢູ່ບໍ່ຜັກ? ປູກ. ປູກຜັກຫຍັງແດ່? ພໍໄດ້ໄປເດັດໄປກິນໄປຈັ່ງຊັ້ນນະເນາະ. ໂດຍ. ໂດຍ ໂດຍ. ເອົາ ມີແຕ່ວ່າຈັ່ງຊີ້ເດີ ນ້າບ່າວກໍຊິໄດ້ກັບແລ້ວບັດນີ້ເນາະ. ໂດຍ. ນ້າບ່າວກໍບໍ່ໄດ້ມີເງິນເນາະ. ນ້າບ່າວ ໂດຍ ມີເງິນ 100,000 ກີບເດີ ນ້າບ່າວຊິເອົາໃຫ້ເດີ. ໂດຍ. ເອົາໄວ້ຊື້ຢາໃຫ້ພໍ່ ແລ້ວກໍຊື້ເຂົ້າໜົມ. ໂດຍ. ອັນໃດທີ່ຂາດແລ້ວກໍຊື້ໄປເດີ. ນ້າບ່າວຍັງຊິມາຢາມອີກເທື່ອໜຶ່ງເນາະ. ໂດຍ. ກະເບິ່ງສະພາບນີ້ແຫຼະ ຄັນນ້າບ່າວມາອີກເທື່ອໜຶ່ງ ກະທາງຜູ້ໃຫຍ່ເພິ່ນວ່າຊິມີເມດຕາໃຫ້ ແລ້ວກະນ້າບ່າວຈຶ່ງຊິຊື້ຊຸດໃຫ້ເຂົາເຈົ້າເດີ. ໂດຍ. ມີແຕ່ວ່າຈັ່ງຊັ້ນເດີ ນ້າບ່າວຊິເອົາເງິນໃຫ້ 100,000 ກີບ ນ້າບ່າວກໍບໍ່ໄດ້ມີເງິນ. ພີ່ນ້ອງເອີຍ ບ່າວແກ້ວຊິເອົາເງິນໃຫ້ເນາະພີ່ນ້ອງເນາະ 100,000 ພີ່ນ້ອງເອີຍ ເພາະວ່າບ່າວແກ້ວກໍບໍ່ໄດ້ມີເງິນ ກະທາງລູກເພິ່ນ ແລ້ວກະທາງຫຼານນີ້ເນາະ ພໍ່ເພິ່ນປ່ວຍວ່າຊັ້ນ ແລ້ວກະນ້ອງໆກໍໄປຫາເງິນເນາະ ໄປຫາຮັບຈ້າງຂວດມັນບໍ່ ຫຼືວ່າໄປຕັດອ້ອຍໄປຈັ່ງຊັ້ນ ກໍໄດ້ມື້ລະ 10 ລະ 20 ພັນ ຊື້ຢາໃຫ້ພໍ່ ເພິ່ນວ່າ ພໍ່ເປັນກະເພາະລຳໄສ້ວ່າຊັ້ນ ພໍ່ປ່ວຍເນາະ. ເອົາ ນ້າບ່າວມີ 100,000 ກີບເດີ. ໂດຍ ຂອບໃຈ ຂອບໃຈຄືກັນ. ຂອບໃຈເດີນ້າບ່າວ. ເອົາໄວ້ເດີ ໄວ້ຊື້ເຂົ້າໜົມ ແລ້ວກະຊື້ຢາໃຫ້ພໍ່ເດີ. ໂດຍ. ໂດຍ ໂດຍ ໂດຍ. ເອົາ ເອົາ ມີຫຍັງກໍຕັ້ງອົກຕັ້ງໃຈເດີ ຢ່າທໍ້ເນາະ. ໂດຍ. ມີຫຍັງກໍໄປຫາເງິນບໍ່ ຫຼືວ່າໄປຫາຂຸດກະປູຂຸດຂຽດມາປົ່ນ ແລ້ວກໍໃຫ້ພໍ່ກິນ. ໂດຍ. ພໍ່ກິນບໍ່ໄດ້ເນາະ ໝາກເຜັດ ແລ້ວກໍບໍ່ໃສ່ໝາກເຜັດໃຫ້ເພິ່ນເດີ. ໂດຍ. ມີແຕ່ວ່າໃສ່ເກືອແປ້ງນົວວ່າຊັ້ນເດີ. ໂດຍ. ເອົາເນາະ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພີ່ນ້ອງທາງ FC ຜູ້ໃດຜ່ານເບິ່ງທາງຊ່ອງບ່າວແກ້ວກະຢາກວອນຂໍເນາະ ພີ່ນ້ອງເນາະ ທາງຄອບຄົວນ້ອງໆເພິ່ນນີ້ກະທຸກຈົນແຮງ ພີ່ນ້ອງເອີຍ ເພາະວ່າພໍ່ເພິ່ນກະປ່ວຍ ຕອນນີ້ແມ່ເພິ່ນກະໄປຊອກເງິນວ່າຊັ້ນ ຫາເງິນມາປົວພໍ່ ແລ້ວກະປົວທາງຄອບຄົວວ່າຊັ້ນຊະ ພີ່ນ້ອງເອີຍ. ຂໍຢູ່ດີມີແຮງເດີ ຢ່າເຈັບຢ່າຈົນ. ໂດຍ. ຂໍສຸຂະພາບເຂັ້ມແຂງ. ຂອບໃຈຫຼາຍໆ ບາຍບາຍເດີ. ຂອບໃຈ.